ປາດໂທ້ ຈັກກະຈັ່ນເດືອນ 5 ເດືອນ 6 ຍັງຮ້ອງຢູ່ແທ້ນີ້ຮະ. ສຸກສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ມາຢ້ຽມນ້ອງອ້ຳອີກກ່ອນພີ່ນ້ອງ. ມັນສະໝອຍຈ່ອຍຈິດເດ້ ໄປໃສເບິດເນາະ? ໂອ້ ງຽບກິບແທ້ນະຮະ. ທິວ ສະໝອຍເດ້ທິວ ຄືບໍ່ເປີດເພງຟ້ອນເດ້? ຮະ? ໂຕ ເຫັນໄປຫຼິ້ນສົງການໃສ? ໄດ້ໄປໃສ? ອ້ຳໃສລະ? ໄປຫຼິ້ນ ໄປຫຼິ້ນ. ລຸງງົວ ວ້າ ເອົາ ອັນນັ້ນໄປແລ້ວບໍ່ຜົວ? ໄປຫາທາງເຮົາເດ້ ແນ່ ມັນບໍ່ໄດ້ໄປຊ້ຳ ເພາະວ່າ ເປັນຈັ່ງໃດ? ເຖົ້າແກ່ເພິ່ນເວົ້າບໍ່ມີເງິນຄືຊິມາ ເພິ່ນວ່າ ຄືບໍ່ຢູ່ເຮັດນາ ເພິ່ນວ່າ. ໂຢ ບໍ່ມີເງິນຄືຊິມາ ເອົາ ກໍໄປຫາເງິນເນາະ ເຮັດໄດ້ຊັ້ນ. ໂດຍ ບໍ່ມີເງິນທາງລົງ ເພິ່ນວ່າຄືບໍ່ຢູ່ເຮັດນາ ເພິ່ນວ່າ. ຄືບໍ່ມີເງິນລົງໄປ. ໂດຍ ແຕ່ກ່ອນນະ ອໍ ວ່າຊິຮັບປາກຈ່າຍເພິ່ນ. ອໍ ແຕ່ກ່ອນເພິ່ນວ່າຊິຈ່າຍໃຫ້ກ່ອນ. ໂດຍ ກໍເລີຍລົງໄປແລ້ວ ເພິ່ນວ່ານີ້ກໍເລີຍຂຶ້ນມາ. ເອົ້າ ລົງໄປແລ້ວບໍ່ລົງຫະ? ລົງໄປຮອດດ່ານ ແລ້ວເລີຍລົກຂຶ້ນມາ. ຄືອັນ ລົງໄປແລ້ວ ເພິ່ນຊິເອົາຄ່າລົດໃຫ້ບໍ່ ປະມານນັ້ນບໍ່? ໂດຍ ທີແລກເພິ່ນວ່າຊິເອົາໃຫ້ ແຕ່ບັດນີ້ເພິ່ນວ່າ ເພິ່ນລະເວົ້າໃໝ່ວ່າບໍ່ມີເງິນ ເປັນຫຍັງຄືລົງມາ ຄືບໍ່ຢູ່ເຮັດນາ ເພິ່ນວ່າ. ກໍເລີຍສຸດທ້າຍ ໂດຍ ກໍເລີຍໄດ້ລົບມາ ລົບມາຄືເກົ່າ. ໂດຍ ນີ້ ເພິ່ນບໍ່ຈ່າຍຄ່າລົດໃຫ້. ແຕ່ກັນກ່ອນເພິ່ນເວົ້າກັນວ່າຊິຈ່າຍໃຫ້ບໍ່ແຕ່ກ່ອນ? ໂດຍ ເວົ້າແຕ່ກ່ອນວ່າຊິຈ່າຍໃຫ້. ສຸດທ້າຍກໍບໍ່ໄດ້ລົງເນາະ. ໂດຍ ຢູ່ເຮັດນາ ເພິ່ນບອກໃຫ້ຢູ່ ໂດຍ ເຮັດນາ ນີ້ ຢູ່ກໍຢູ່ເນາະ ເພິ່ນສັ່ງໃຫ້ເຮັດນາກໍເຮັດ ບໍ່ທິວ? ພໍ່ໂຕໄປໃສ? ຫຶ? ຕຳມົດແດງ ມົດແດງໃສ? ແດງຢູ່ຫ້ວຍ ຫາທາງແດງຢູ່ຫ້ວຍ ຢູ່ຫ້ວຍບໍ່? ຫ້ວຍພຸ້ນ. ບໍ່? ພໍເຕັມກະຊາພຸ້ນນະໄດ້ຫະ? ບໍ່ໄດ້ຫຼາຍບໍ່ ເຕັມກະຊາພຸ້ນນະ? ວ່າໄດ້ເຕັມກະຊາພຸ້ນນະ? ໃສເບິດແລ້ວບໍ່? ຢູ່ໃສ? ຢູ່ໃສ? ຕົວະບໍ່ຈັກ ໝໍນີ້ວ່າເຕັມກະຊາ ໃສເຕັມກະຊາ ຫຍັງເຕັມກະຊາຫະ? ບໍ່ທິວ? ໂອ້ ໄປຫາປາມາບໍ່? ໃສໆ ເບິ່ງ ເປີດເບິ່ງ ເປີດເບິ່ງ ອີຫຍັງນີ້ຫະ? ປາໂຕ ເຄິ່ງ ພໍດີເຕັມກະຊາເນາະ. ອໍ ມີແຕ່ປາດຸກພີ່ນ້ອງ ປະມານ 10 ປາຍໂຕພຸ້ນລະ. ອໍ ອັນໄປຫາສະບໍ່? ໂດຍ ເພິ່ນໄປສະຢູ່ໃສ? ຫ້ວຍ ຫ້ວຍພຸ້ນ. ໂດຍ ອໍ ນີ້ໜໍ່ໄມ້ຊິເລີ່ມອອກແລ້ວ ໜໍ່ໄມ້. ອໍ ນີ້ຕູດອອກເລີຍ. ຜູ້ໃດສັບ ບັກທິວບໍ່ ສັບບັກທິວ? ຮະ? ໃຜສັບ ໃຜສັບ ໂຕສັບບໍ່? ແນ່ ເວົ້າບໍ່ໄດ້ສັບ ບັກສັບບໍ່? ວ່າ ບໍ່ສັບໄດ້ ບໍ່ໄດ້ສັບໄດ້. ກໍສຸດທ້າຍ ສຸດທ້າຍເພິ່ນບໍ່ໄດ້ລົງເນາະ ສຸດທ້າຍ. ໃຫ້ເຮັດນາກ່ອນເພິ່ນບອກ. ໂດຍ ສົງໄສເພິ່ນຢາກໃຫ້ເຮັດນາກ່ອນລະມັ້ງ ຈັ່ງລົງ. ເອົາງ່າຍຄືອັນ ຖ້າແມ່ນຫາເງິນຫາຄຳໄດ້ກໍຊິລົງເນາະ ເວົ້າງ່າຍກໍໄດ້. ໂດຍ ວ່າຕອນນີ້ຍັງບໍ່ມີເງິນລົງ ເວົ້າງ່າຍກໍໄດ້. ໂດຍ ຍັງແຫຼະ ຫາເງິນຫາຄຳໄດ້ແລ້ວຈັ່ງລົງຊະ. ໄປເຮັດເຮືອນແດ່ໄດ໋ນະ. ເຮັດຢູ່ໃສເຮືອນໃຜ? ໃຜເຮັດ? ໂຕບໍ່ເຮັດ? ບໍ່ ໄປກິນເຂົ້າກ່ອນ. ນີ້ ອັນ ໄດ້ເສົາໄຟເພິ່ນມາອີກແລ້ວບໍ່ນາງ ຫຼືວ່າຍັງ? ເພິ່ນວ່າເບິດຊ່ຳນັ້ນໄດ໋ລະບ່າວ ເບິດແຕ່ຫົກເຈັດຕົ້ນຂຶ້ນໄປພຸ້ນ. ເອົ້າ ອັນນີ້ໄດ້ຊ່ຳປານໃດ? ແລ້ວເພິ່ນຊິຍ້າຍມໍເຕີ ແລ້ວຊິເກັບອີກເຮືອນລະພັນ ເພິ່ນເວົ້າ ຈັກແມ່ນບໍ່ແມ່ນ ນ້ອງກໍຍັງບໍ່ຮູ້. ເອົ້າ ເພິ່ນຍັງບໍ່ໄດ້ມາບອກອີກເທື່ອໜຶ່ງ. ຍ້າຍຫຍັງອີກບັດນີ້ຮະ? ຍ້າຍມໍເຕີ ອັນ ໃສ່ເສົາໄຟອັນນັ້ນນະ ບໍ່ ໃສ່ເສົາປູນນະ. ຊິເສຍອີກບັດນີ້ຮະ? ໂດຍ. ອ້າວ ຄືວ່າເວົ້າ ຄືວ່າຄຸຍນຳເພິ່ນກະບໍ່ຮອດພັນດອກ ໃຫ້ຄ່ານ້ຳຄ່າໃນແສນສອງແສນ ເພິ່ນເວົ້າຫະ ແຕ່ກໍບໍ່ຮູ້ວ່າ ເວົ້າໃໝ່ບໍ່ ເພິ່ນເວົ້າແນວໃດ? ຈັກເຮັດໄດ້ຍິນອັນສາວຕາເວົ້າ. ບໍ່? ໂດຍ. ເຮົາກໍຍັງບໍ່ຮູ້ວ່າເພິ່ນຊິເອົາຫຼືບໍ່. ມັນລົດນະ ລົດມັນເສຍແລ້ວ ນ້ຳມັນໝົດລະ. ລົດນ້ຳມັນນະ. ຄືວ່າເພິ່ນຊິໃຫ້ຄ່າກິນນອກກິນນ້ຳ ແສນລະສອງ ແສນໜຶ່ງ ສອງແສນ ເພິ່ນເວົ້າ ຈັກແລ້ວເພິ່ນປ່ຽນ. ຢ່າສຽງ. ຫາຍລູກວ່າເພິ່ນ ຫາຫຼິ້ນຫາຫຍັງ ວ່າເພິ່ນຊິປ່ຽນຄຳ ເອົາທີ່ເພິ່ນເວົ້າຫັ້ນແຫຼະມາ ເພິ່ນບໍ່ຮອດພັນດອກມັ້ງ ເພິ່ນເວົ້າໃຫ້ຟັງຢູ່. ໂດຍ. ເພິ່ນວ່າຄ່ານ້ຳຄ່າໃນກັນລະແສນສອງແສນນີ້ລະມັ້ງ ເພິ່ນເວົ້າຫາ ຊິປ່ຽນໄປ ໂອ້ ເປັນພັນກະໂທ້ ຍ້າຍມໍເຕີຊື່ໆ ຫຼັກກະເສຍໃຫ້ແຫຼະເນາະ. ໂດຍ ຫຼັກກະມາເທົ່າແຕ່ນັ້ນແຫຼະ ໃບໄມ້ເດ້ລະວ່າ. ເອົາບໍ່? ໂດຍ ເທົ່າແຕ່ຂຶ້ນໄປທາງເທິງເຮືອນ ເຈັດຕົ້ນ. ອໍ ເຈັດເສົາ. ເອົາ ເອົາອັນນັ້ນໃສ່ ເຮືອນເຈົ້າບັດຕາເດ້ຊະ. ອ້າວ ເສົາກໍໄປຮອດແຕ່ໃນຫັ້ນ ຂອງນ້ອງກໍບໍ່ມີ ຂອງສາວຕາກໍບໍ່ມີ. ເອົ້າ ມາເທົ່າແຕ່ເຈັດເສົາມື້ນັ້ນ ນ້ອງເຫັນ. ຫຼືວ່າເພິ່ນຍັງຊິມາອີກບໍ່ ຫຼືວ່າແນວໃດ? ບໍ່ເຫັນມາໄດ໋ ພີ່ສະໝ້ອຍ. ບໍ່? ເອີ ບໍ່ເຫັນ ເຫັນສາວວັນຕາເພິ່ນວ່າເພິ່ນຍັງຊິມາອີກ ເພິ່ນວ່າເພິ່ນຍັງຊິມາອີກ ເພິ່ນວ່າ ຫຼືວ່າແນວໃດ? ໂຢ ແຕ່ນິ່ງໄປທີ່ຮອດພຸ້ນ ມັນກໍຊ້ຳບໍ່ໄດ້ປ່ຽນຄືເກົ່າແລ້ວນີ້ຫາ ມັນກໍຊ້ຳຫຼັກເກົ່າມັນຫັ້ນແຫຼະ. ຖ້າແມ່ນຊິມາຮອດນີ້ໂທ້ ມັນກໍບໍ່ແມ່ນແລ້ວນັ້ນນະຫາ. ຄືເອົາມາແຕ່ເຫິງແລ້ວ ແຕ່ເຈັດເສົານີ້ແຫຼະ ຍັງບໍ່ເຫັນມາອີກ. ອໍ ຫັກເພິ່ນເວົ້າຢູ່ ຄືສາວວັນຕາວ່າເພິ່ນຍັງຊິມາອີກ ເພິ່ນເວົ້າ. ເຮັດຫຍັງທິວ? ກິນເຂົ້າແລ້ວບໍ່ທິວ? ຕອນແລງທິວ? ບໍ່ ອີຫຍັງກິນຕອນແລງ? ຕອນເພນບໍ່ ຕົວກິນຫາ ເສື້ອກໍທັດປີ້ນທັງປີ້ນເນາະທິວເນາະ ໂທຫາ ຜູ້ໃດນຸ່ງໃຫ້? ນຸ່ງເອງ. ນຸ່ງເອງບໍ່? ບອກວ່າແມ່ໂດຍ ນຸ່ງເອງ. ນຸ່ງເອງ. ໂອ້ ອາກາດຄືຊິຝົນຊິຕົກ ຄັນບໍ່ຕົກຝົນນີ້ກໍເນາະ. ນ້ອງອ້ຳໄປຫຼິ້ນໃສເດ້ ນ້ອງອ້ຳເນາະ? ທາງເໜືອພຸ້ນ. ໂອ້ ແມ່ນບໍ່ ເຮືອນໝູ່ເພິ່ນບໍ່? ໄປກ່ອນ ບັດນີ້ໄປຖາມສາວວັນຕາກ່ອນ ຊິເປັນແນວໃດກະ. ໄປເດີທິວເດີ ໄປເດີ ສະບາຍດີ ສະບາຍດີ ອັນນີ້ ໂອ້ຍ ໄປກ່ອນ ບາຍບາຍ ບາຍບາຍ ໄປກ່ອນພີ່ນ້ອງ ມາຖາມນ້ອງນາງເລື່ອງຄ່າໄຟ ເລື່ອງໄຟເລື່ອງຫຍັງເພິ່ນເນາະ ແລ້ວກະຖາມຜົວເພິ່ນວ່າເພິ່ນຍັງບໍ່ໄດ້ລົງໄທພີ່ນ້ອງ ເພິ່ນປ່ຽນໃຈໄດ້ບໍ່ໄດ້ລົງ ລົງກໍບໍ່ຮອດເພິ່ນວ່າ ເງິນບໍ່ມີເພິ່ນວ່າ ກໍເລີຍກັບມາ. ດຽວເພິ່ນ ສ່ຳນີ້ເດີ ໄປກ່ອນ ດຽວມື້ໜ້າມື້ໃນມາຫາເພິ່ນໃໝ່ ດຽວຊິໄປທາງເຮືອນເອື້ອຍວັນຕາເພິ່ນບັດນີ້ພີ່ນ້ອງ ໄປເບິ່ງອັນໄດນ້ຳ ໄດນ້ຳເພິ່ນເສຍເພິ່ນວ່າ ເພິ່ນໃຫ້ເບິ່ງໄດນ້ຳ ພໍ້ກັນຄລິບໜ້າເຮືອນເອື້ອຍວັນຕາພີ່ນ້ອງ ໄປເດີ ໄປ ໄປພໍ້ກັນຢູ່ເຮືອນເອື້ອຍວັນຕາພີ່ນ້ອງ.